ສະບາຍດີ ສະຫວັດດີຄັບ ຍາມເຊົ້າ. ມື້ນີ້ອີກເນາະ ຕອນຍາມເຊົ້ານີ້ແຫຼະ ທາງໃນນາມສ່ວນຕົວຂອງພໍ່ບ້ານພາເລາະເນາະ ຫຼືວ່າໃນນາມສ່ວນຕົວຂອງຂ້າພະເຈົ້າ ຮູ້ສຶກເສຍໃຈຕໍ່ເຫດການທີ່ເກີດຂຶ້ນຢູ່ປະເທດບ້ານໃກ້ເຮືອນຄຽງເຮົາ ເປັນຕົ້ນຢູ່ປະເທດໄທເນາະ ວ່າເຫັນຢູ່ນຳອັນນີ້ລະ ຢູ່ນຳເຟສນຳລາຍນີ້ລະວ່າເກີດອັນນັ້ນຂຶ້ນເນາະ ມີອາຄານຕຶກສູງລະ 30 ຊັ້ນ ຖະຫຼົ່ມລົງມາ ແລ້ວກໍຫຼາຍໆບ່ອນ ເຮັດໃຫ້ຜູ້ຄົນບາດເຈັບ ຕິດຄ້າງຢູ່ໃນອັນນັ້ນລະເນາະ ຢູ່ໃນຕຶກອາຄານນັ້ນ ແລ້ວກໍຍັງວ່າ 100 ກວ່າຊີວິດ. ໂອ້ ແລ້ວກໍຂໍສະແດງຄວາມເສຍໃຈນຳເປັນຢ່າງຍິ່ງ ເພາະວ່າຊີວິດຂອງຄົນເຮົານີ້ລ້ວນແລ້ວແຕ່ມັນມີຄ່າເນາະ ລ້ວນແລ້ວແຕ່ມີຄ່າ ມາເປັນແບບນີ້ກໍຈັກເຮັດຈັ່ງໃດເນາະ. ບໍ່ວ່າປະເທດລາວ ຫຼື ປະເທດໄທ ປະເທດລາວກໍຜ່ານມາຫັ້ນກໍເກີດນ້ຳຖ້ວມເນາະ ເຂື່ອນແຕກ ມາຢູ່ເມືອງສະໜາມໄຊເນາະ ແຂວງອັດຕະປືຫັ້ນກໍບໍ່ແມ່ນທຳມະດາອີກນະ ກໍໄດ້ຢູ່ລາວກໍໄດ້. ສະນັ້ນທາງປະເທດເພື່ອນບ້ານເນາະ ຄືປະເທດໄທ ເພິ່ນກໍໄດ້ທຸ່ມເທເຫື່ອແຮງຈິດໃຈມາຊ່ວຍເຫຼືອເທົ່າທີ່ຈະຊ່ວຍໄດ້. ອັນນີ້ໃນນາມສ່ວນຕົວຂອງຂ້າພະເຈົ້ານີ້ກໍຄິດວ່າຢາກໄປເບິ່ງໄປຊ່ວຍໄປຫຍັງ ແຕ່ວ່າບໍ່ມີຄວາມສາມາດທີ່ວ່າໄປໄດ້ເນາະ ເນື່ອງຈາກວ່າມັນໄກ. ກໍມີແຕ່ວ່າຄຳຖະແຫຼງການນີ້ແຫຼະ ຂໍຮູ້ສຶກເສຍໃຈຕໍ່ເຫດການດັ່ງກ່າວທີ່ເກີດຂຶ້ນເນາະ. ຫາກເຫດໃດໃຜກໍຫຼີກລ່ຽງບໍ່ໄດ້ເນາະທ່ານເນາະ ເພາະວ່າມັນເກີດຈາກທຳມະຊາດ ມັນບໍ່ແມ່ນສີມືບຸກຄົນໃດຄົນໜຶ່ງກະທຳ ອັນນີ້ມັນເປັນໄພທຳມະຊາດ. ໃນນາມສ່ວນຕົວຂອງອັນພໍ່ບ້ານພາເລາະ ຫຼືວ່າຂ້າພະເຈົ້ານີ້ກໍຂໍສະແດງຄວາມເສຍໃຈນຳຕໍ່ຄອບຄົວຜູ້ທີ່ສູນຫາຍ ຫຼືວ່າຕໍ່ຄອບຄົວຜູ້ທີ່ເສຍຊີວິດເປັນຢ່າງຍິ່ງ. ຖ້າທ່ານຫາກເຫັນຄລິບຂອງຂ້າພະເຈົ້ານີ້ແລ້ວເນາະ ແລ້ວກະຂໍໃຫ້ຄິດຈັ່ງໃດວ່າເຮົານີ້ກະຜູ້ໜຶ່ງ ແຕ່ວ່າແມ່ນແຕ່ວ່າສັນຊາດລາວກໍຕາມ ຢູ່ໃສມັນກະລ້ວນແລ້ວແຕ່ມະນຸດມະນາຄືກັນເນາະ. ຊີວິດຂອງເຮົາມີຄ່າ ແລ້ວກະເລີຍຮູ້ສຶກເສຍໃຈນຳເດີ ພີ່ໆນ້ອງໆ ຄອບຄົວຜູ້ທີ່ເສຍຊີວິດທັງຫຼາຍ. ອັນໃດກໍມີແຕ່ສູ້ໆເນາະ. ເຮັດໃດມັນເປັນແລ້ວ. ມາຮອດນີ້ກໍຄຳວ່າ ສະບາຍດີ ສະຫວັດດີຄັບ.